ຜູ້ຍິງ ລາວເຮັດ ໂອ້ຍ ຜູ້ໃດໄປເອົາຂ່າວຕະຫຼອດເດ້ ຂ່າວຕະຫຼອດ ລາວຄົນຄືແມ່ຍິງນີ້ ໄປເອົາຂ່າວຍາກ ພາບເລີຍນະ ວິດີໂອບໍ່ນີ້ ເຈົ້າພາບນັ່ງຝອຍ ນັ່ງເຮັດຈັ່ງໃດ ເຈົ້າພາບນັ່ງເຝົ້າແຂກ ເຮັດກິນໃຫ້ກິນ ນັ່ງເຝົ້າແຂກ ດີໜ້າກໍຈັ່ງໃດຜົວຊິເຫັນ ເລີຍຜົວວ່າ ຫ້ວຍ ຄືເມຍຂ້ອຍວະ ໂອ້ຍ ກໍງາມປານນີ້ເນາະ ດີໜ້າກໍຈັ່ງໃດຜົວຊິເຫັນ ຕົ້ມໄກ່ ມີແຕ່ດີ ແບບວ່າມີແຕ່ກິນແຕ່ທານຊື່ໆ ນ້ອງ ອາຫານຕອນບ່າຍ ອັນນີ້ເຈົ້າພາບ ເຈົ້າພາບຄົນງາມ ຄົນງາມ ອັນນີ້ເພື່ອນບ້ານເພິ່ນມາຫຼິ້ນນຳ ມາກິນເຂົ້າ ອັນນີ້ກໍຄົນງາມ ຄົນງາມນີ້ແຫຼະ ກໍງາມຕົນເນາະ ແດດອີ່ຫຼີ ແດດອີ່ດອກ ເອົາ ຕາບໍ່ມີ ຈ້າເອ ສະບາຍດີເດີ ມາເດີກິນອາຫານທ່ຽງ ອາຫານທ່ຽງ ຕົ້ມໄກ່ຕຳບັກຫຸ່ງ ມາຫຼິ້ນເຮືອນສ່ຽວ ຮ້ອນໆ ຕັບຢູ່ໃນໝໍ້ ມາແລ້ວ ຕັບຢູ່ໃນໝໍ້ ຄົນເຖົ້າກິນບໍ່ຕັບ ຄົນເຫຼືອບໍ່ເຖົ້າ ຄົນມາຂອງຜູ້ໃຫຍ່ເພິ່ນ ຄົນມາ ໂອ້ຍ ພໍດີໄດ້ ໄປ ຕອນນີ້ ກໍມາ ໂອ້ ອັນນີ້ວ່າຈະບໍ່ໄດ້ຊວນເຂົາເນາະ ບໍ່ ບໍ່ຊວນດອກ ເອົາ ມາຢູ່ຊັ້ນຄືເອົາແຕ່ສອງຄົນ ເອົາ ບໍ່ເຫັນ ຊິເປັນ ກ້ອງແກມັນເອົາກ້ອງຫຼາຍໆ ເອົາແຕ່ສອງຄົນ ກ້ອງມັນຕັ້ງຕາແນ່ ເອົາ ບໍ່ເຫັນຮອດເຈົ້າຂອງ ມັນໄດ້ຊັ້ນ ເຈົ້າຂອງເຮັດເຂົ້າກາງບໍ່ ໂອ້ຍ ເຫັນຫຼາຍຄົນ ເນາະ ເຫັນນັ້ນ ຫຼາຍມັນກໍບໍ່ງາມ ມັນຢູ່ໄກຫຼາຍມັນງາມ ເຫັນແຕ່ສອງ ໃສ່ຈອກ ໃຫ້ເຫັນເຈົ້າຂອງຊະເນາະ ບ່ວງເທົ່າໜ້ອຍ ເດ້ ຕົ້ມໄກ່ ຫຼາຍຢູ່ນະ ບ່ວງ ໃສ່ຈານ ພໍແລ້ວ ໂຊຕົ້ມໄກ່ ໄກ່ເປັນໂຕ ກິນຕົ້ມໄກ່ບ້ານເດີ ໄກ່ກະດູກດຳອີກເນາະ ໂອ້ ແຊບໆ ສ່ຽວລັກມັນຈັດ ລັກຈັດໃຫ້ເສຍໃຈ ສະຫຼອງ ວັນ ສະຫຼອງອີ່ຫຍັງ ສະຫຼອງສ່ຽວອັນນັ້ນເດ້ ສ່ຽວຂ້ອຍ ສະຫຼອງອັນ ສ່ຽວອັນນັ້ນ ສ່ຽວເປັນໂສດບໍ່ ລືມບອກເລີຍ ມີແຕ່ສາວໂສດ ຫຍັບເຂົ້າມາທີລະໜ້ອຍ ໂອ້ຍ ໂສດຊົ່ວຄາວເນາະ ມັນເປັນອີ່ຫຍັງ ອັນນັ້ນກໍ ຫຍັບເຂົ້າມາ ເອີຍ ຄົນບ້ານນ້ຳຂາວ ໂສດຊົ່ວຄາວຄືກັນນະ ອັນນີ້ສາວໂສດຊົ່ວຄາວ ອັນນີ້ສາວໂສດສະໜິດ ສາວເສື້ອດຳໂສດສະໜິດ ໂສດກະປິດກະປ້ອຍ ມີຫຍັງກິນກັນ ເອົາລະ ໂອ້ຍ ແຊບ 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 ເນາະ ໂອຍກ່ອນເນາະ ໂອຍກ່ອນ ເອົາໂອຍກ່ອນ ເພື່ອເອົາມາລົງມາຕະບັດ ເອົາ ມື້ວານກໍເອົາລາບປາມາ ເຂົາຂົ້ວແລ້ວລະ ເຮັດລາບປາເນາະ ຜູ້ກິນໄດ້ຢູ່ບ້ານ ແຕ່ວ່າຕອນເຊົ້າເຂົາກໍຂຶ້ນເນາະ ຂຶ້ນສວຍເນາະ ຈົນຮອດ ຈົນມາລ້າງໄຟ ຈົນວ່າຊິຂ້າມໝໍ້ເຂົ້າ ບັດນີ້ແຫຼະ ປ່ຽນກັນບໍ່? ປ່ຽນ ວ່າແມ່ອອກມາແລ້ວ ກຳລັງໄຟເນາະ ບັດເຮົາຄືວ່າຕົວໜຶ່ງ ແມ່ນ້ອຍດັງ ຕົວນ້ອຍດັງໄຟຊິເຮັດກິນເອງ ຊິໜຶ່ງເຂົ້າ ເອົາເລີຍ ອັນນັ້ນເນາະ ຄັນແມ່ອອກກໍເປີດປາກກໍໄດ້ ບໍ່ບິນບາດ ບິນ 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 ບິນກັບໝູ່ຄົນໃສ່ຫຼາຍ ບໍ່ຫຼາຍເນາະ ກໍອອກແຕ່ເຊົ້າ ແມ່ອອກຕື່ນບໍ່ທັນ ລົງມາຮອດພີ້ 6 ໂມງເນາະ ໜ້ອຍເນາະ ແມ່ນ ມັນຕື່ນທັນ ແດດ ແຖວເຮືອນກໍຮອດ 7 ໂມງເຄິ່ງ ບໍ່ແມ່ນ 6 ໂມງພຸ້ນລະມາຮອດພຸ້ນລະ 7 ໂມງເນີ້ຍ ແຕ່ຂ້າວຈານແຊງຫັ້ນ 7 ໂມງຍັງໄດ້ໃສ່ຢູ່ ບໍ່ ກັບມາເດ້ ໄກ່ມັນຄັກແນ່ ໄກ່ກະດູກດຳຄັກແນ່ ເພິ່ນວ່າ ໂຊກດີແລ້ວເຈົ້າ ຕຳບັກຫຸ່ງຜູ້ສາວບໍ່ທັນຕຳເລີຍ ໃສ່ ຫວານແລ້ວຈ້ະ ກິນຫວານນະ ຫວານແລ້ວຈ້ະ ຢ້ານໄດ້ຢູ່ຊ່ຳນີ້ 40-50 40 ປາຍ 40 ຂຶ້ນເມືອນີ້ເດີ ຖ້ານ້ຳຕານທຳນະ ເພາະວ່າລະບົບເຜົາຜານເຮົາມັນບໍ່ໄດ້ເດ້. ແຕ່ກີ້ 20 ຫາ 30 ຫັ້ນ ລະບົບເຜົາຜານແຕ່ມັນແຮງເດ້ ມັນຍັງໄດ້. ຖາມຂ້ອຍ 20 ປາຍປີເປັນເບົາຫວານ ເປັນເດັກນ້ອຍຜູ້ມັນກິນໜັກອາລົມຫຼາຍ ອາລົມຊ້ຳອັນນັ້ນອັນນັ້ນເດ້ ກຳມະພັນໃດ ບໍ່ ເອົາ ປັ່ນຢູ່ຄູ່ມື້ຫັ້ນແມ່ນ ປັ່ນ ຊາໄຂ່ມຸກ ຊາໂຕນັ້ນແຫຼະ ເຂົາແຮງບໍ່ໃຫ້ກິນໂຕນັ້ນ. ນັ້ນແຫຼະ ໝາຍເລກມາແລ້ວກິນ. ໝາກຄະລັງຄືມັນຊິພັກ ມັນຊິວ່າຂອງມັນ ແມ່ນ ຈັກໜ້ອຍກິນນຳແມ່ນລະ ຫາຍບໍ່ໃຫ້ກິນ ມັນກໍຍັງກິນ ຍັງໄປຫານຳ ມັນກໍຢືນຈູດນ້ຳແປັບຊີຈວດໆ. ມີແຕ່ວ່າເຮົາໝັ່ນໃຫ້ເຂົາອອກກຳລັງກາຍ ກິນແລ້ວກໍອອກກຳລັງກາຍໃຫ້ລະບົບເຜົາຜານ ມັນໄດ້ເຜົາຜານອອກຕາມເຫື່ອຕາມ ບໍ່ແມ່ນກຳມະພັນເດ້ ພໍ່ຍັງບໍ່ເປັນ ແມ່ບໍ່ເປັນ ໄປເປັນຜູ້ດຽວ ມັນເປັນເລື່ອງລາວ ມັນຕຸ້ຍໆ ຄ່ະ ບໍ່ຕຸ້ຍແລ້ວ ບໍ່ຕຸ້ຍ ບໍ່ຕຸ້ຍ ຄືວ່າຈະວ່າມັນເປັນເບົາຫວານ ເຮັດແລ້ວ ຂ້ອຍກໍຍັງ ກໍແບບຄືໝູ່ວ່າຄົນຕຸ້ຍ ກຳມະພັນກັບນ້ຳຕານກັບການສົ່ງ ຄົນຈ່ອຍກໍຍັງເປັນ ກໍວ່າມັນບໍ່ກ່ຽວ ສຸຂະພາບເຂົາ. ເພິ່ນມັກກິນເຫຼົ້າກິນເບຍ ຢູ່ນອນແລ້ວໄດ້ກິນແຕ່ຂອງ ກຳມະພັນຫັ້ນກໍມີສ່ວນຄືກັນ ບາງເທື່ອກໍມີສ່ວນ ແຕ່ວ່ານີ້ພໍ່ແມ່ບໍ່ເປັນ ພໍ່ເປັນເອງ. ໃຜປະເປັນ ນະ ໄປຢູ່ບ້ານ ຢູ່ບ້ານ. ມຶງຍ່າງດີເລີຍ. ໂອ້ຍ ຂ້ອຍບໍ່ໄດ້ຊື້ດອກ ຂ້ອຍຊື້ອັນດຽວແລ້ວລຳ ເຈ້ແມ່ໄດ້ອັນດຽວ ສອງ ຢູ່ເຮືອນ ສີຂາວ ແມ່ນ ບໍ່ ຂ້ອຍຊື້ສີດຳ ຂ້ອຍຊື້ສອງ ອັນ ອັນນັ້ນກໍຍັງບໍ່ອອກ. ອັນນີ້ກໍຕັດເຄິ່ງໜຶ່ງ ສີ່ຫ້າອັນພຸ້ນ ນີ້ນະ ສີດຳ ສີຂາວແມ່ນເຫື່ອເຂົ້າເຮົາ. ຊັກກໍຍັງບໍ່ອອກ. ບໍ່ອອກ ຂ້ອຍຈັ່ງຊິປ່ຽນໃໝ່ເລີຍ ອັນນີ້ມັນຕິດກະແສຊັກ ເຮົາຕັດເອົາເປັນເທົ່າໃດອັນ ມຸງບໍ່ໄດ້ໃສ່ ຕັດສີ່ຫ້າອັນ ຫາຊື້ຍັງບໍ່ ຊື້ປະຈຳ ມັນກໍບໍ່ຕິດເຂົ້າຄືກັນເນາະ ຕິດກໍຕິດຄືກັນ. ຊື້ແຕ່ກີ້ບໍ່ເຫັນຊິໄດ້ຮອດ ຍັງມີແຕ່ຊື້ ຊື້ ຊື້ແຕ່ກີ້ແຮງບໍ່ໄດ້ຮອດ. ເມື່ອມັນມີກໍໝູນເອົາຂອງເຂົາໃສ່ໝູຄືກັນເນາະ. ແຕ່ວ່າຄັນຍິນດີເນາະ. ແຕ່ວ່າໄດ້ເຫັນເຂົາຂາຍນະ ຊື້. ເອົາ ເຂົາກໍການໂຄສະນາເຂົາກໍດີເດ້. ຢູ່ເຮືອນບໍ່ນັກຮຽນ? ນັກຮຽນກາງຄືນ. ໄຂ່ເປັນບໍ່ນີ້? ໄຂ່ເຄັມເພິ່ນ ໄຂ່ເຄັມເພິ່ນ ໄຂ່ເປັນຫຍັງ ເປັນໄຂ່ເຄັມ. ເຄັມແຮງມະ? ບໍ່ ໄຂ່ ດີໝົດແລ້ວຈ້ະ. ເດ້ ຈ້ຳຊີມນະ. ຄືວ່າໄຂ່ເຄັມ ບໍ່ ໄຂ່ເຄັມແຕ່ເຂົາລອງນະປະ. ກໍຊື້ເຂົາບໍ່? ມາຫາປະ. ໃສ່ໄປເຮັດ ທີ່ເອື້ອຍເຂົາໄດ້ເຮັດ. ບ້ານເຮົາບໍ່ໄດ້ໄດ້ເດ້ ຊື້ມາແຕ່ ໄຂ່ລູກກໍ 7000. ທີ່ເອື້ອຍເຂົາເຮັດ. ແມ່ນບໍ່? ເຂົາເຮັດຂາຍ ເງິນ 7000 ໄດ້ໄຂ່ລູກ ເນາະ. ມັນຕົ້ມນ້ຳເກືອກິນນະ ມັນຕົ້ມນ້ຳເກືອ ມັນກໍເປັນນ້ຳໄຂ່ໃສ່ ກິນໜຶ່ງຄືສອງກິນ ຢູ່ໃນຕະຫຼາດ ແລ້ວກໍເອົາອອກ ແຊ່ໄວ້ຫັ້ນແມ່ນບໍ່? ພັນໜຶ່ງກໍ 7000. 5000. ຊີມ ຊື້ມາສາມໜ່ວຍກິນບໍ່ເບິດ. ມັນເປັນຈັ່ງໃດ ເຄັມໆ ມັນໆ ຄືຊິ ແມ່ນ ໃບເຂົ້າຍາມຮອດ ຈະຈ້ຳຫຼາຍ ເຂົ້າຮອດ ບໍ່ ຈ້ຳຫຼາຍ ຊິແຊບ ຊິແຊບ ໃຫ້ກິນຫຍັງ ໄດ້ ໄດ້ ບໍ່ເຄີຍກິນຈັກເທື່ອ. ເທື່ອລະ ຫ້າແຕ້ມ ບ່ອນຫັ້ນລາກເຄັມ ເຄັມ ກໍແຊ່ເດີ ແບບພາໄວ້ດົນ ອັນນີ້ໄດ້ອາທິດໜຶ່ງກໍ ເຄັມກະດອກມັນກິນໄດ້. ເຂົາເອົາໄວ້ດົນ ຫັ້ນແຫຼະ ເອົາໄວ້ດົນ ຫັ້ນແຫຼະ ເອົາໄວ້ໃຫ້ໃຜກິນລະ ຄົນກິນບໍ່ໄດ້ ອີ່ຫຼີ ຂ້ອຍເຫັນຢູ່ ກໍຢ້ານມັນຕົວບໍ່ໄດ້ນະ. ແມ່ນ ເຄັມອີ່ຫຼີ ເຄັມໄປ. ເອົາໄວ້ດົນຢູ່ ກໍຊິເອົາໄວ້ຈັ່ງໃດລະ ມັນກິນບໍ່ເປັນນະ ມັນເຄັມຫັ້ນ ແບບປາເຄັມນະ ເຮັດຕົວບໍ່ໄດ້. ບໍ່ ປາເຄັມຢູ່ ປາເຄັມມັນເຄັມໆ ນົວໆ ເດ້. ເຄັມໄຂ່ ເຄັມ ເຄັມແບບນັ້ນ. ແຈ່ວຕົວນັ້ນ. ເຈົ້າຢູ່ໃກ້ນີ້ບໍ່? ຕອນມັນຕອນບໍ່? ໃສ່ສ່ຽວອີກ ໃສ່ແລ້ວ ຈະໄດ້ມັນມາຢູ່ວຽກ ແລ້ວມັນທຳ ມາໃສ່ ຖາມວ່າແມ່ ສະແຕກກັບອາຍເປັນສ່ຽວກັນຕອນນັ້ນ ສ່ຽວຄວາຍ ເພາະວ່າ ບໍ່ ເພາະວ່າມັນໄດ້ຍິນຂ້ອຍລົມໂທລະສັບ ຂ້ອຍວ່າສ່ຽວຈະຢາກກິນໄກ່ ແລ້ວກໍວ່າສ່ຽວກັນຕອນໃດແນ່ ໂອ້ຍ ສ່ຽວກິນເຫຼົ້າກິນເບຍນຳກັນນີ້ແຫຼະ. ໂອ້ຍ ອະນາຄົດ ອະນາຄົດຄືສິ່ງທີ່ບໍ່ແນ່ນອນ. ອະນາຄົດຄືເນຍ ຄືມອງບໍ່ເຫັນເນາະ. ຕອນນັ້ນແຈ່ວບໍ່? ແຈ່ວ ແຈ່ວບໍ່? ແຈ່ວບັງເກືອສົມເລີຍ ຂ້ອຍຕຳ ຂ້ອຍຊື້ຈຸຈີມາສາມກ່ອງນະ. ວ່ານີ້ກໍແຈ່ວຈຸຈີເພິ່ນນະ ແຈ່ວກິນບໍ່ເບິດ ພໍດີບູດຖິ້ມເລີຍ. ນີ້ ນີ້ ເຈົ້າ ເອົາ ເພິ່ນບໍ່ໃສ່ຕູ້ເຢັນ ເພິ່ນບໍ່ມີຕູ້ເຢັນ. ເອົາມາໄປຝາກໄວ້ເນາະ ອ້າຍຈ້າ. ແນ່ ເພາະວ່າອີ່ຫຍັງກໍຄົນເມືອ. ຄືແຊບອີ່ຫຼີ ແຊບ ເຮົາສະໜາມສາກິນເດີ ຊື້ຂອງຕົວ. ບໍ່ ໃຫ້ຊື້ມາໃຫ້ເດີ ຄັນແຊບເດີ ເນາະ ແຊບ ລາຄາດີ 10 ໜ່ວຍ. ກິນເຂົ້າຮ້ອນໆຍາມເຊົ້າເນາະ. ເອີ ຄືຮູ້ລົດຊາດ ຮູ້ລົດຊາດຕົວໃດ? ແຈ່ວເຜັດ ບໍ່ທັນຈັກວ່າແຊບເດີ ເບິ່ງຊິເບິ່ງກ່ອນ. ແຊບ ໃສ່ໜ້ອຍໂພດບໍ່? ອັນນັ້ນເວົ້າອີ່ຫຼີໄດ໋ ມາເທື່ອໜ້າມາໃຫ້ເດີ 10 ໜ່ວຍເດີ. ມາເທົ່າໃດຂາຍ? 10 20 ກໍເອົາ ຄັນມັນຫຼາຍໆ ມັນຊິເດືອດໄວ້ເນາະ. ມັນເຮັດໃຫ້ແຕກ ແມ່ນບໍ່? ເພິ່ນເອົາມາ ເຮົາຈັ່ງເອົາມາຕົ້ມຕິ ຫຼືວ່າມັນສຸກ? ລາວຕົ້ມໃຫ້ແລ້ວ ຫຼັງຈາກລາວເອົາແລ້ວ ລາວກໍມາໜຶ້ງ. ໂອ້ ເຮົາໃສ່ຕູ້ເຢັນໄວ້ກິນ? ບໍ່ ລາວເຮັດເປັນແພັກໆຂາຍໂດຍ ເອົາໄວ້ດົນໄດ້. ແລ້ວເຮົາໃສ່ຕູ້ເຢັນໄດ້ເນາະ? ເອົາເຂົ້າຕູ້ເຢັນກໍໄດ້ ແລ້ວເອົາມາອຸ່ນ. ເຮົາຊິກິນ ແມ່ນ. ເອີ ນົວສົດ ເຮົາກໍນົວຫຍັງວະ. ອັນຖືກໂຈ້ຂອງລາວອອກກໍຈັ່ງໄດ້ແຫຼະ ໝາລາວບໍ່ອອກບໍ່ໄດ້ເນາະ. ແບບວ່ານາງຍ່າງເດີນ ເອີ ເຈົ້າກໍຖ້າແຫຼະເນາະ ສົມມຸດວ່າ ມີຄວາມສຸກຂະໜາດນະ ຍ່າງເດີນແຖວນັ້ນແຫຼະ ແຖວຫັ້ນແຖວໂຮກແຖວນັ້ນ. ເອົາຫຼານ ຄັນແມ່ນ ເອົາຫຼານກໍເອົາຫຼານ ເອົາໃຜ ກະວ່າມຶງຊິມາມື້ໃດ ມຶງກະ ລູກຫຼານສາວລະນີ້ແຮງສາມຄົນ ອ້າວ ກະມາຫົວສອງໆຢູ່. ອ້າວ ແມ່ນບໍ່ວະ ແມ່ມັນເດັດອະ ບໍ່ ຫຼານຕົວເອງ ແມ່ມັນໄປວຽກເນາະ. ເພິ່ນກໍເອົາຫຼານຢູ່ເຮືອນ ອາຈານເດີ ແມ່ຈ້າ ມັນຊິໄປກໍວ່າມັນກໍມາຖິ້ມໃຫ້. ເອົາຫອມ ແມ່ເຖົ້າ ຫອມແບບ